ນີ້ນ້ອງເອງ ມີຊື່ວ່າ ທ້າວ ນົງລິດ ແສງຂະໜອງ ນັກສຶກສາການແພດປີ 1 ມື້ນີ້ຈະມາສາທິດກ່ຽວກັບການສົ່ງສານເນາະ. ຄົນເຈັບມີຊື່ວ່າ ທ້າວ ສີສັກ ອາຍຸ 46 ປີ ບ້ານໜອງເມືອງ ນະຄອນປາກເຊ ແຂວງຈຳປາສັກ. ເຂົ້າໂຮງໝໍໃນວັນທີ 15 ເດືອນ 6 2025 ເວລາ 9 ໂມງເຊົ້າ ມາດ້ວຍການຖອກທ້ອງຢ່າງຮຸນແຮງ. ໃນແຜນການຂອງທ່ານໝໍຈະຕ້ອງສົ່ງສານນ້ຳຢ່າງໄວ. ຕໍ່ໄປສະໜາມເນາະ. ຕ້ອງຫາເຄື່ອງອຸປະກອນເນາະ. ອັນນີ້ແມ່ນຈະມີສຳລີປຽກກັບສຳລີແຫ້ງເນາະ. ສຳລີຫໍ່ ເຂົາຊິຫຍັງເດ ມີໃຜເດ ບ້ານຫຍັງ ເມືອງຫຍັງ ແຂວງຫຍັງພໍ ໂອ້ ແຂວງຈຳປາສັກເອງເນາະ. ລູກເອງຊື່ວ່າ ທ້າວ ນົງລິດ ແສງຂະໜອງ ເປັນນັກສຶກສາການແພດ ເຮັດງານຢູ່ຂະແໜງນີ້. ພໍດີວ່າໄດ້ຮັບຂໍ້ມູນວ່າອີ່ພໍ່ຖອກທ້ອງຮຸນແຮງ ສະນັ້ນລູກຊິເອົາສານນ້ຳມາສົ່ງໃຫ້ພໍ່ເດີ ໃຫ້ພໍ່ໃຫ້ການຮ່ວມມື ອີ່ພໍ່ຖ້າຟັງເດີພໍ່ເດີ. ປະມານລ້າງມືລ້າງໂກນເນາະ. ກໍໃສ່ຖົງມືເນາະ ໃສ່ຖົງມືອະນາໄມ. ເອົາລົມອອກເນາະ. ຫຼັງຈາກເອົາລົມອອກ ມັນຈະບີບເບົ້າສອງເທື່ອເນາະ ໃຫ້ນ້ຳລົງມາເນາະ. ປະມານນີ້ ເອົາທີ່ຢາກເຊັດເນາະ ເຊັດບໍລິເວນສອງສາມເນາະ ເຊັດເປັນຕົ້ນທາງເນາະ. ທາງຂະໜາດເລີຍ. ພໍ່ເດີ. ປະມານນັ້ນ ຈະອອກຄຳຮັບເນາະ ຈາກບໍລິເວນທີ່ເກີດໂຕສັ້ນ ຫ່າງປະມານ 5-10 ຊັງຕີແມັດ. ໃຫ້ຄົນເຈັບກຳນິ້ວໂປ້ໄວ້ເນາະ ປະມານນີ້ ເຂັມຂັດເນາະ. ເປັນຫຍັງເດີພໍ່ເດີ ເປັນຫຍັງເດີພໍ່ເດີ. ໃຫ້ເປັນຫຍັງ ອີ່ພໍ່ເພິ່ນເອົາມີດໂກນເນາະ. ນີ້ຈະປັບຢອດນ້ຳກ່ອນເນາະ ປັບຢອດນ້ຳແມ່ນ 30 ຢອດຕໍ່ນາທີເນາະ. ຫຼັງຈາກນັ້ນເລີຍ ເຮົາຈະຈົດເນາະ ບັນທຶກການສົ່ງສານນ້ຳໃຫ້ຄົນເຈັບເນາະ. ວາງມື.